ກອງປະຊຸມຄັ້ງທີ 2 ປະເມີນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມໃຫຍ່ຄັ້ງທີ 2 ປະເມີນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 27 ພຶດສະພາ 2025 ທີ່ກະຊວງປ້ອງກັນຄວາມສະຫງົບລາວ ໂດຍການເປັນປະທານຮ່ວມຂອງທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ຜູ້ປະຈຳການຊີ້ນຳໂຄງການ ແລະ ທ່ານພົນຕີ ຫງວຽນ ວັນລອງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ຫົວໜ້າຄະນະຮັບຜິດຊອບໂຄງການ. ມີຄະນະຮັບຜິດຊອບໂຄງການກະຊວງປ້ອງກັນຄວາມສະຫງົບຫວຽດນາມ, ຄະນະຮັບຜິດຊອບໂຄງການຂັ້ນກະຊວງປ້ອງກັນຄວາມສະຫງົບ ແລະ ປກສ ແຂວງນະຄອນຫຼວງວຽງຈັນ, ຜູ້ຕາງໜ້າກົມກອງກ່ຽວຂ້ອງຈາກກະຊວງອ້ອມຂ້າງເຂົ້າຮ່ວມ. ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ຈະໄດ້ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວໃນໄລຍະ 4 ເດືອນຜ່ານມາ ມີຄວາມຄືບໜ້າແນວໃດ, ມີບັນຫາຂໍ້ສະດວກ ແລະ ຂໍ້ຫຍຸ້ງຍາກແນວໃດ ເພື່ອພ້ອມກັນກຳນົດທິດທາງແຜນການແກ້ໄຂໃນຕໍ່ໜ້າ. ເຊິ່ງກອງປະຊຸມຄັ້ງນີ້ຈະຊີ້ໃຫ້ເຫັນວ່າ ການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ໄດ້ດຳເນີນໄປຮອດໄລຍະໃດແລ້ວ, ມີໝາກຜົນຕົວຈິງຄືແນວໃດ, ໄດ້ຈັດຕັ້ງປະຕິບັດໄປຕາມແຜນການແລ້ວບໍ່ ແລະ ຈະພ້ອມກັນແກ້ໄຂບັນຫາໃດແດ່. ຈາກນັ້ນ ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບລາວ ໄດ້ລາຍງານຜົນການປະເມີນຄວາມຄືບໜ້າການຈັດຕັ້ງປະຕິບັດໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ໄລຍະ 5 ເດືອນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງທ່ານໄດ້ລາຍງານໃຫ້ຮູ້ວ່າ ພາຍຫຼັງສຳເລັດກອງປະຊຸມປຶກສາຫາລືຄວາມຄືບໜ້າການຈັດຕັ້ງປະຕິບັດໂຄງການນີ້ ໃນວັນທີ 20 ທັນວາ 2024 ກະຊວງປ້ອງກັນຄວາມສະຫງົບລາວ ໄດ້ເອົາໃຈໃສ່ຊີ້ນຳ ແລະ ມອບໝາຍໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນເຈົ້າການໃນການຊີ້ນຳນຳພາຢ່າງຈິງຈັງຕໍ່ກອງບັນຊາການ ປກສ ຂັ້ນແຂວງ ແລະ ຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ເພື່ອໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ໃຫ້ການສະໜັບສະໜູນ. ພ້ອມດຽວກັນນັ້ນ, ຍັງໄດ້ປະສານສົມທົບໂດຍກົງກັບຕຳຫຼວດຫວຽດນາມ, ບັນດາກະຊວງ, ອົງການທຽບເທົ່າກະຊວງ ເພື່ອກຽມຄວາມພ້ອມຮອບດ້ານໃນການເຊື່ອມຕໍ່ ແລະ ແບ່ງປັນຂໍ້ມູນກັບຂະແໜງການຕົນ. ຜ່ານການຈັດຕັ້ງປະຕິບັດໄດ້ສຳເລັດການຄົ້ນຄວ້ານິຕິກຳຮັບໃຊ້ໂຄງການ 24 ສະບັບ, ບົດລາຍງານຫົກສະບັບ ໄດ້ຮັບອະນຸຍາດແລ້ວຈຳນວນໜຶ່ງ, ສ່ວນທີ່ເຫຼືອແມ່ນຢູ່ຂັ້ນຕອນພິຈາລະນາແຕ່ລະຂະແໜງການ ເພື່ອຮັບໃຊ້ການຈັດຕັ້ງປະຕິບັດໂຄງການແຕ່ລະໄລຍະ. ໄດ້ສຳເລັດການປະສານສົມທົບກັບບັນດາກະຊວງ, ໃນນີ້ມີກະຊວງພາຍໃນ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການໄອຍະການປະຊາຊົນສູງສຸດ ເພື່ອສັງລວມພົນລະເມືອງຈາກແຫຼ່ງລວມ ທັງລະບົບລາວພິມ ແລະ ການໂອນຖ່າຍຂໍ້ມູນ, ເຊິ່ງສາມາດສັງລວມໃນເບື້ອງຕົ້ນແມ່ນ 6,391,220 ຕໍ່ອັດຕາສ່ວນ 7,912,394 ພົນລະເມືອງ, ກວມເອົາອັດຕາສ່ວນ 80.77 ສ່ວນຮ້ອຍ. ໃນນີ້ 4,879,526 ຕໍ່ອັດຕາສ່ວນ 6,391,220 ພົນລະເມືອງ ແມ່ນຄົບເງື່ອນໄຂການກຳນົດລະຫັດບຸກຄົນ ກວມເອົາ 76.34 ສ່ວນຮ້ອຍ. ສຳລັບພື້ນຖານໂຄງລ່າງ, ທັງສອງຝ່າຍໄດ້ຮ່ວມກັນກວດກາເອກະພາບສະຖານທີ່ຕິດຕັ້ງ ແລະ ອອກແບບສູນຂໍ້ມູນແມ່ ແລະ ສຳຮອງ, ຫ້ອງຕິດຕາມວິຊາສະເພາະ, ຫ້ອງແຜນທີ່, ລວມທັງການຕິດຕັ້ງລະບົບປັ່ນໄຟ ແລະ ແລ່ນລະບົບໄຟຟ້າແຮງ 22 ກິໂລວັດ ເພື່ອກະກຽມເຊື່ອມຕໍ່ກັບຂະແໜງການທີ່ຈຳເປັນໃນໄລຍະທົດລອງ. ນອກນີ້ຍັງໄດ້ອອກແບບປັບປຸງຫ້ອງເຊີບເວີ, ຫ້ອງ FM 200, ຫ້ອງຄວບຄຸມ NOC ແມ່ນສຳເລັດ. ພ້ອມດຽວກັນນັ້ນຍັງໄດ້ເອົາໃຈໃສ່ວຽກງານຮັບປະກັນຄວາມປອດໄພໃຫ້ແກ່ລະບົບ, ບຸກຄະລາກອນຮັບໃຊ້ໃຫ້ແກ່ການຈັດຕັ້ງປະຕິບັດໂຄງການ ແລະ ການພິມບັດປະຈຳຕົວ. ສຳລັບທິດທາງໜ້າທີ່ ແລະ ວິທີແກ້ໄຂໃນຕໍ່ໜ້າ, ຄະນະຊີ້ນຳໂຄງການທັງສອງຝ່າຍຈະໄດ້ສຸມໃສ່ແກ້ໄຂບັນຫາທີ່ຍັງຄົງຄ້າງ, ລວມທັງໝົດມີຫົກໜ້າວຽກທີ່ຈະຕ້ອງໃຫ້ສຳເລັດໃນໄຕມາດທີ 2 ຂອງປີ 2025. ພ້ອມນັ້ນ, ຄະນະຮັບຜິດຊອບແຕ່ລະອະນຸກຳມະການທັງສູນກາງ ແລະ ທ້ອງຖິ່ນ ຈະຕ້ອງເປັນເຈົ້າການຢ່າງຕັ້ງໜ້າປະຕິບັດແຜນການທີ່ກຳນົດໄວ້ໃຫ້ສຳເລັດ. ທັງນີ້ກໍເພື່ອເຮັດໃຫ້ໂຄງການຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວມີປະສິດທິພາບ ແລະ ປະສິດທິຜົນສູງ.